ເຊົ້ານີ້ພີ່ນ້ອງ ກໍເລີຍບໍ່ໄດ້ຖ່າຍ ຖ່າຍຕອນທ່ຽງພີ່ນ້ອງ. ບ່າວຄອນເຮັດຖຽງໂມເດີນ ຫຼັງຄາໂມເດີນເນາະພີ່ນ້ອງເນາະ. ງາມບໍ່ພີ່ນ້ອງ ເຫັນບໍ່? ຫຼັງຈາກບ່າວຄອນກິນເຂົ້າແລ້ວເນາະ. ກິນນ້ຳກ່ອນພີ່ນ້ອງ ນ້ຳກໍໂຕໃຫຍ່ເລີຍ. ອ້າວ ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ຕ່າງປະເທດພີ່ນ້ອງເນາະ. ຕອນນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນ ສະບັນຍາອີກແລ້ວພີ່ນ້ອງ. ກໍບໍ່ມີຫຍັງພີ່ນ້ອງ ເພາະວ່າຢູ່ໄຮ່ຄືເກົ່າພີ່ນ້ອງ. ຢູ່ໄຮ່ ບັນຍາກາດຕອນທ່ຽງພີ່ນ້ອງ ແລ້ວກໍບ່າວຄອນໄປປູກຖຽງມື້ນີ້ເນາະ ປູກຖຽງໄຮ່ພີ່ນ້ອງ. ທີມງານກໍສອງຄົນກັບເມຍນະພີ່ນ້ອງເນາະ. ນີ້ ຖຽງບ່າວຄອນພີ່ນ້ອງ ຍັງບໍ່ແລ້ວ ບ່າວຄອນຫາກະເຮັດມື້ເຊົ້ານີ້ພີ່ນ້ອງ ກໍເລີຍບໍ່ໄດ້ຖ່າຍ ຖ່າຍຕອນທ່ຽງພີ່ນ້ອງ. ບ່າວຄອນເຮັດຖຽງໂມເດີນ ຫຼັງຄາໂມເດີນນະພີ່ນ້ອງເນາະ. ງາມບໍ່ພີ່ນ້ອງ ເຫັນບໍ່? ຫຼັງຈາກບ່າວຄອນກິນເຂົ້າແລ້ວເນາະ ກິນເຂົ້າອາຫານທ່ຽງພີ່ນ້ອງ ແລ້ວກໍບ່າວຄອນຊິມຸງອີກຈັກໜ້ອຍພີ່ນ້ອງ ເຮັດຫຼັງຄາເນາະ. ແຕ່ວ່າສັງກະສີຍັງບໍ່ທັນມາ ແລ້ວກໍມື້ໃດໄປເສຍຫຍ້າ ແລ້ວກໍບ່າວຄອນຊິເອົາມາເລີຍພີ່ນ້ອງ. ນີ້ບັນຍາກາດນະພີ່ນ້ອງ ອາຫານກໍມີຫຍັງພີ່ນ້ອງ ຫອຍ ຫອຍນ້ອຍໆນະພີ່ນ້ອງເນາະ ແລ້ວກໍປາສີລະນອງ ເຫັນບໍ່ ກຳລັງປີ້ງພີ່ນ້ອງ ກຳລັງປີ້ງຢູ່. ເອົາ ມາກິນເຂົ້ານຳກັນພີ່ນ້ອງ ບັນຍາກາດຕອນທ່ຽງເດີພີ່ນ້ອງເດີ ກິນເຂົ້າ ກິນເຂົ້ານຳກັນພີ່ນ້ອງ. ພີ່ນ້ອງເນາະ ອາຫານປີ້ງປາ ກຳລັງປີ້ງພີ່ນ້ອງ ປານ້ອຍພີ່ນ້ອງເນາະ ແລ້ວກໍມີແກງຫອຍພີ່ນ້ອງ ແກງຫອຍ ແລ້ວກໍມີແຈ່ວພີ່ນ້ອງ ປະມານນັ້ນເລີຍເນາະ ອາຫານບ່າວຄອນເນາະ ແລ້ວກໍມີໝາກມ່ວງພ້ອມ. ມາ ພີ່ນ້ອງ ກິນເຂົ້ານຳກັນເດີພີ່ນ້ອງ. ມາກິນເຂົ້ານຳກັນພີ່ນ້ອງ ອາຫານມີພີ່ນ້ອງ ແກງຫອຍພີ່ນ້ອງເນາະ ນີ້ແກງຫອຍນ້ອຍໆນະພີ່ນ້ອງ ນີ້ເຫັນບໍ່ ຕາແຊບອີ່ຫຼີພີ່ນ້ອງ ກິນຕອນທ່ຽງນະພີ່ນ້ອງເນາະ. ຫຼັງຈາກບ່າວຄອນເຮັດກິນເຂົ້າແລ້ວ ເຮັດຖຽງອີກພີ່ນ້ອງ ເພາະວ່າໃຫ້ມັນແລ້ວ ເຮັດຫຼັງຄາເທົ່ານັ້ນນະ. ເອົາ ມາຊວນຢູ່ດີມີແຮງ ເຮັດເດີ ບ່າວຄອນຕ້ອງຈ້ຳເນາະ ເຖິງຈະທານພີ່ນ້ອງ. ແລ້ວກໍມີປາສີລະນອງພີ່ນ້ອງ ແຊບພີ່ນ້ອງ ກິນຕອນທ່ຽງພີ່ນ້ອງເນາະ. ບ່າວຄອນໄປຈອບໄຮ່ມື້ນີ້ ເບິ່ງເຂົ້າຍັງບໍ່ອອກຊ້ຳພີ່ນ້ອງເອີຍ ເພາະວ່າບໍ່ມີຝົນແລ້ວພີ່ນ້ອງ. ເປັນທິດແລ້ວ ບ່າວຄອນສັກຍັງບໍ່ອອກ ສົງໄສບໍ່ໄດ້ອອກແລ້ວປີນີ້ພີ່ນ້ອງ ເບິ່ງກ່ອນ ບາງເທື່ອກໍສັກຄືນພີ່ນ້ອງ ຄັນບໍ່ອອກນະ ສັກຄືນອີກ. ຫອຍກໍຫອຍສີລະນອງພີ່ນ້ອງ ເຫັນບໍ່? ຫອຍນ້ອຍໆເລີຍພີ່ນ້ອງ ຄືຫອຍກັບກີ່ແຄມຂອງຢູ່ສະຫວັນເລີຍພີ່ນ້ອງ ແຕ່ວ່າໂຕນີ້ມັນນ້ອຍເດ້ພີ່ນ້ອງ. ບ້ານບ່າວຄອນເອີ້ນວ່າຫອຍຕາຄວາຍເນາະພີ່ນ້ອງເນາະ ວ່າງ່າຍໆພີ່ນ້ອງ ຫອຍຕາຄວາຍ ຄືຕາຄວາຍເລີຍພີ່ນ້ອງ ເຫັນບໍ່? ມົນໆນີ້ ບ້ານ FC ເດ້ ເອີ້ນຫອຍຫຍັງ? ແຊບພີ່ນ້ອງ ມັນນົວເດ້ ນ້ຳມັນເນາະ ນົວເດ້ນ້ຳ. ກິນນ້ຳກ່ອນພີ່ນ້ອງ ນ້ຳກໍໂຕໃຫຍ່ເລີຍ. ນ້ອຍໆເລີຍກະໂຕມັນພີ່ນ້ອງ ເຫັນບໍ່? ສ່ຳໄມ້ທູພີ່ນ້ອງ ແຕ່ວ່າມັນແຊບອີ່ຫຼີກວ່າຫອຍອື່ນພີ່ນ້ອງ. ຫອຍຈູບກໍກວ່າພີ່ນ້ອງ ຫອຍແຄງກໍກວ່າພີ່ນ້ອງ. ມັນດຸນີ້ແກະອອກ ແກະອອກນີ້ຊຸບພີ່ນ້ອງ ຊຸບຄືຊຸບລາບ ວ່າງ່າຍໆນະເນາະ. ຊຸບຜັກນີ້ເຮັດແບບນັ້ນແຊບພີ່ນ້ອງ ໃສ່ຜັກຫອມຜັກຫຍັງ ຫອຍໂຕນີ້ແຊບອີ່ຫຼີ. ເຮັດເຂົ້າປຽກກໍແຊບພີ່ນ້ອງ ເຂົ້າປຽກໃສ່ເຂົ້າພີ່ນ້ອງ ແຊບ. ນີ້ລະ ອູ້ ມື້ນີ້ໄຄແດ່ບັນຍາກາດ ມີລົມແດ່ພີ່ນ້ອງ ເຢັນໆແດ່. ວານນີ້ແດດອີ່ຫຼີພີ່ນ້ອງ ບ່າວຄອນໄປເອົາແຮງໝູ່ເນາະພີ່ນ້ອງເນາະ ເອົາແຮງພີ່ນ້ອງ ແດດອີ່ຫຼີວານນີ້ ເສຍຫຍ້າໝົດມື້ພີ່ນ້ອງ. ມື້ນີ້ໄຄແດ່ ລົມພັດນະພີ່ນ້ອງ ບັນຍາກາດເຢັນໆມື້ນີ້ນະ. ໝາກມ່ວງພີ່ນ້ອງ ຄັກອີ່ຫຼີໝາກມ່ວງນີ້ພີ່ນ້ອງເນາະ. ບໍ່ແມ່ນໄດ໋ໝາກມ່ວງຫວຽດນີ້ ໝາກມ່ວງແບບວ່າແຕ່ກີ້ແຕ່ກ່ອນນະພີ່ນ້ອງເນາະ ແນວພັນແຕ່ກີ້ພີ່ນ້ອງ ແບບວ່າໝາກມ່ວງລາວເຮົານະພີ່ນ້ອງ ແຊບອີ່ຫຼີ. ກິນກັບເຂົ້າກໍແຊບພີ່ນ້ອງ ບ່າວຄອນຊິກິນກັບເຂົ້າ. ປາຫັ້ນ ກ່ອນຊິກິນກັບເຂົ້າເນາະ. ນີ້ ບ່າວຄອນຊິກິນກັບເຂົ້າພີ່ນ້ອງເນາະ ແຊບອີ່ຫຼີພີ່ນ້ອງ. ໂອ້ ເຫຼືອງຄັກນະເນາະ ນີ້ ອໍ ອະລ່ອຍມາກພີ່ນ້ອງ ກິນກັບເຂົ້າແຊບອີ່ຫຼີພີ່ນ້ອງ. ເຫຼືອງຄັກອີ່ຫຼີພີ່ນ້ອງ ເຫຼືອງຄັກອີ່ຫຼີ ເຫັນບໍ່? ກິນກັບເຂົ້າເລີຍພີ່ນ້ອງ ແຊບອີ່ຫຼີ. ຫວານຈຽບເລີຍນະ. ຫຼັງຈາກບ່າວຄອນກິນອີ່ມໝາກມ່ວງແລ້ວ ກິນໂຕນີ້ພີ່ນ້ອງ ກິນຫອຍນີ້ ຫອຍກໍຍັງບໍ່ໝົດນະເນາະ ແຊບອີ່ຫຼີພີ່ນ້ອງ. ແດດອີ່ຫຼີພີ່ນ້ອງ ແດດ ບາງໂມງກໍມີແດດ ບາງໂມງກໍມີລົມພີ່ນ້ອງເນາະ ໄປຕາມເວລານະພີ່ນ້ອງນະ. ຖືວ່າຄລິບນີ້ບ່າວຄອນປິດສ່ຳນີ້ພີ່ນ້ອງ ເບິ່ງແລ້ວຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປພີ່ນ້ອງເນາະ. ບາຍບາຍພີ່ນ້ອງ ບາຍບາຍ.